ໂອ້ ດຶງອອກມາ ຄ່ອຍໆດຶງອອກມາຈັ່ງຊີ້. ນີ້ ທາງອ້າຍເຮັດຜົມກັບຮ້ານເຮົາມາໄດ້ດົນປານໃດລະອ້າຍ? ໂອ້ ໄດ້ 2 ປີແລ້ວເດ້. ຕອນເຮົາໃສ່ໄປມື້ແລກໆເລີຍ ແລ້ວຄົນຢູ່ບ້ານເຂົາ ເຂົາເຈົ້າຕື່ນມາເປັນຄົນລະຄົນເລີຍ. ຈື່ໄດ້ບໍ່ຕອນທຳອິດ? ບໍ່ຈື່. ແລະ ແຕ່ລະຄົນທ້ວງທັກວ່າແນວໃດແດ່? ອໍ ເປັນຄົນລະຄົນຕົວະນີ້ນະ ບໍ່ແມ່ນຄົນດຽວຕົວະ. ຕອນທຳອິດເຂົາອາດຈະຍັງບໍ່ທັນແບບວ່າ ແມ່ນ ລຶ້ງເຮົາ ເຂົາເຄີຍເຫັນເຮົາແບບຜົມບາງຫົວລ້ານມາຕະຫຼອດເນາະ. ແມ່ນ. ເລື່ອງການນຳໃຊ້ເດ ອ້າຍໃຊ້ເອງເນາະ ເພາະວ່າລຸ້ນນີ້ເປັນແບບລຸ້ນໃຊ້ເອງ. ລຸ້ນໃຊ້ເອງ. ຢູ່ບ້ານຫັ້ນ ຄວາມຫຍຸ້ງຍາກ ຫຼືວ່າບັນຫາອີ່ຫຍັງບໍ່? ສະບາຍຂຶ້ນ ມີແຕ່ວ່າຊິນອນແລ້ວກໍປົດອອກຫັ້ນນະ. ແບບ ໂດຍ ຕື່ນເຊົ້າມາກໍອາບນ້ຳແລ້ວກໍມາໃສ່ ອໍ ຕີໃສ່ ສະບາຍຂຶ້ນ. ໃສ່ກໍບໍ່ຍາກເດອ້າຍ? ບໍ່ຍາກ ສະບາຍ. ອ້າຍລອງຍົກຕົວຢ່າງ ອ້າຍລອງແກະອອກແລ້ວໃສ່ ລອງເບິ່ງໄດ້ບໍ່? ໂດຍ ໄດ້. ເຮົາແກະສະບາຍ ແບບເຮົາອອກມາຊັກສະບາຍ. ອໍ ມັນຈະມີກິບລັອກ. ແມ່ນ ມັນຈະມີກິບລັອກພື້ນ ເຮົາ ໂອ້ ດຶງອອກມາ ຄ່ອຍໆດຶງອອກມາຈັ່ງຊີ້. ນີ້ ທາງໜ້າຈະເປັນແບບຕິດກາວ ຕິດກາວຊີ້ເລີຍ. ບັດນີ້ຕົວຢ່າງເຮົາໃສ່ເອງເດ ໃສ່ເອງ ໃສ່ຈັ່ງໃດ? ເຮົາກໍປິ່ນຂຶ້ນມາຈັ່ງຊີ້ເນາະ. ໂດຍ. ເຮົາກະເບິ່ງຕົວນີ້ ເຮົາກໍແຍງແວ່ນເນາະ ເອົາໃຫ້ມັນສະໝ່ຳສະເໝີກັນຫັ້ນນະ. ເອົາໃຫ້ມັນລົງຫຼາຍຫັ້ນນະ. ໂອເຄ ເຮົາກໍໝັ້ນໃຈ ເຮົາກໍຕິດໃສ່ຂຶ້ນເລີຍຊີ້. ມັນກໍໃສ່ສະບາຍ. ນີ້ ເຮົາກໍມາເບິ່ງວ່າມັນພຽງຫັ້ນບໍ່ ແຍງແວ່ນນະ. ນີ້ຄວາມໝັ້ນໃຈເຮົາ. ໂອ້ ປ່ຽນຫຼາຍເນາະ. ແມ່ນ ປ່ຽນໄປຄົນລະຄົນເລີຍ. ກໍຖືວ່າໃສ່ເອງ ປົດອອກ ສວມໃສ່ເອງກໍບໍ່ຍາກ. ບໍ່ຍາກ ສະບາຍ ສະບາຍເລີຍ. ຄັນໃສ່ຂີ່ລົດຈັກເດ ແບບບໍ່ໃສ່ໝວກກັນນັອກ ບໍ່ໃສ່ຫຍັງນີ້ ມັນຊິປິວອອກບໍ່? ເປີດອອກບໍ່? ບໍ່ເປີດ ມັນກໍເປັນຊົງຄືເກົ່າເລີຍ. ເປັນຊົງຄືເກົ່າ. ແມ່ນ. ມັນກໍບໍ່ໄດ້ຫຼຸດວ່າຊິຫຼຸດງ່າຍໆ ຖືກລົມພັດ ຖືກອີ່ຫຍັງ ມັນຊິປິວອອກຈັ່ງຊີ້ນີ້ ບໍ່ມີຕິ? ບໍ່ມີເລີຍ. ໃສ່ໄປລອຍນ້ຳກໍໄດ້ ໃສ່ໄປເຂົ້າໂຮງຢາກໍໄດ້ ເຂົາເຈົ້າກໍຖາມຂຶ້ນ. ສະແດງວ່າຄວາມໝາຍຄືວ່າ ອ້າຍສາມາດໃສ່ເຮັດກິດຈະກຳອີ່ຫຍັງຕ່າງໆນີ້ໄດ້ໝົດເລີຍແມ່ນບໍ່? ແມ່ນ ລອຍນ້ຳກໍໄດ້ ໃສ່ລອຍນ້ຳສະບາຍເລີຍ. ບໍ່ອອກ ບໍ່ຫຼົ່ນ ບໍ່ຫຍັງເລີຍ. ອ້າຍເຄີຍໃສ່ລອຍນ້ຳໄປ ເຄີຍໃສ່ລອຍນ້ຳຢູ່ທາງໃດແດ່? ໄປພັດທະຍາ. ໄປພັດທະຍາ. ແມ່ນ. ພັດທະຍານີ້ຕ້ອງໄປອາບນ້ຳທະເລໄດ້ເນາະ. ແມ່ນ ອາບນ້ຳທະເລ. ໄປວັງວຽງ ໄປອີ່ຫຍັງກໍລົງບໍ່? ແມ່ນ. ເມືອງວຽງ ເມືອງເຟືອງ. ແມ່ນ ລົງຄືກັນ. ກໍລົງນ້ຳຄືກັນ. ແມ່ນ. ກໍບໍ່ເປັນຫຍັງ? ບໍ່ເປັນຫຍັງ ຈຶ່ງເປັນຊົງຄືເກົ່າເລີຍ. ອໍ ຈາກນັ້ນເຮົາມາຫວີຂຶ້ນແລ້ວເປັນຊົງຄືເກົ່າເລີຍ. ກຸ້ມໄດ້ດົນ ແຕ່ເຮົາທີ່ເຮົາວ່າຈະຊົງຫັ້ນນະ. ຕົວທີສອງນີ້ໃຊ້ດີ ຕົວທີສອງ ຕ້ອງຊິມາເອົາຕົວທີສາມອີກຢູ່. ມີຫຼາຍອັນໄວ້ປ່ຽນກັນເນາະ. ແມ່ນ. ໃສ່ສະຫຼັບກັນ. ໃສ່ສະຫຼັບກັນ. ແບບມັກ ອັນນີ້ມັກເຮັດຈົດຈັດຊົງ ມັກໄປງານໄປຫຍັງກະໂມງນະ. ຫົວເຮົາຈະລ້ານ ມັນຈະ ຊົງເຮົາກໍຈະບໍ່ໄດ້ນະ. ນັ້ນແຫຼະ. ແລະ ຫຼັງຈາກອ້າຍໃສ່ມາ ເລື່ອງຄວາມໝັ້ນໃຈ ເລື່ອງບຸກຄະລິກກະພາບນີ້ ມັນເສີມຂຶ້ນມາບໍ່? ແມ່ນ ເສີມຂຶ້ນມາຫຼາຍເລີຍ. ຈາກຫົວລ້ານມາເປັນ ມັນໜຸ່ມຂຶ້ນເນາະ ປານຜູ້ບ່າວນ້ອຍເນາະ. ໄປຫາໝູ່ຫາຄູ່ ໝູ່ກໍຖາມ ອ້າວ ປ່ຽນໄປແຕ່ລະຄົນ ແຕ່ລະຄົນຕົວນີ້ນະ ເຂົາເຈົ້າ. ແລະ ຄວາມຮູ້ສຶກເວລາທີ່ເຂົາທັກເຮົາແບບນັ້ນ ເຮົາຮູ້ສຶກແບບໃດ? ຮູ້ສຶກ ໂອ້ ດີໃຈຂຶ້ນເນາະ ເຮົານັ້ນ. ດຽວນີ້ນີ້ ຄັນສົມມຸດວ່າບໍ່ໃສ່ຜົມອອກງານນີ້ ແບບເຮົາຍັງກ້າຄືແຕ່ກີ້ບໍ່? ບໍ່ກ້າເລີຍ. ຕ້ອງໄດ້ມາໃສ່ຜົມ ຕ້ອງໄດ້ໃສ່ ເລື່ອງກໍຕ້ອງໄດ້ໃສ່ເລີຍນະ. ຢູ່ເຮືອນກໍຕ້ອງໄດ້ໃສ່ ເຮົາໄປໃສໄປນີ້ກໍຕ້ອງໄດ້ໃສ່ນະ. ມີບໍ່ແບບອາການຄັນບໍ່ ທີ່ແບບໝຸດໝັດຢູ່ຍາກ ແບບຢູ່ບໍ່ໄດ້? ກໍບໍ່ຄັນບໍ່ຫຍັງເລີຍເດ້ ໃສ່ສະບາຍ ຄືແບບຜົມແທ້ໆເລີຍ. ບາງຄົນມາເບິ່ງເຂົາ ຜົມແທ້ວ່ານີ້ ເຂົາເຈົ້າຖາມ. ເຂົາກໍເບິ່ງບໍ່ອອກແມ່ນບໍ່? ແມ່ນ ເບິ່ງບໍ່ອອກເລີຍ. ອ້າຍກໍສະເອງຢູ່ບ້ານແມ່ນບໍ່? ແມ່ນ ສະເອງໄດ້ ແລ້ວກໍເອົາໄດເປົ່າ ເຮັດທຳມະດາ ທຳມະດາ. ຄືຕົວຢ່າງຄົນຢູ່ຕ່າງແຂວງຈັ່ງຊີ້ ເຂົາເຈົ້າຢ້ານວ່າ ຄັນສົມມຸດວ່າໄດ້ຕັດນຳເຈົ້າແລ້ວ ເວລາຜົມຍາວກໍຕ້ອງໄດ້ໄປຕັດນຳເຈົ້າອີກ ແບບວ່າຢ້ານວ່າໄປຕັດນຳຄົນອື່ນແລ້ວມັນຊິບໍ່ເປັນຈັ່ງຊີ້ນີ້ນະ. ເປັນຄືກັນ ອັນນີ້ເຮົາເອົາຜົມເອົາວິກໄປ ເພິ່ນກໍເບິ່ງກັບໜ້າຕາເຮົາ ເພິ່ນກໍຕັດໃຫ້ຫັ້ນນະ. ເວລາຜົມເຮົາຍາວຈັ່ງຊີ້ ແມ່ນ ເຮົາຕັດມັນກໍໄດ້ຢູ່ແມ່ນບໍ່? ແມ່ນ ໄດ້. ຕ່າງແຂວງໃນວຽງຈັນກໍຕັດໄດ້ຄືກັນ. ດົນໆ ອ້າຍກໍຈະເຂົ້າມາທຳຄວາມສະອາດເນາະ ຫຼືວ່າມາໃຫ້ເຮົາເຊັກສະພາບເບິ່ງວ່າຜົມມັນເປັນແນວໃດ ຍັງຢູ່ໂອເຄດີບໍ່? ແມ່ນ. ເຮົາເຮັດແບບນີ້ ຈັດຊົງແບບນັ້ນແບບນີ້ ມັນຖືກຕ້ອງດີບໍ່ເນາະ? ຜົມມີບັນຫາອີ່ຫຍັງ ມັນເພບໍ່? ມັນເປັນນັ້ນມັນນີ້ ກໍມາຫາເຮົາ ພວກເຮົາກໍແກ້ໄຂໃຫ້ຕະຫຼອດແມ່ນບໍ່? ແມ່ນ. ອັນຕົວນີ້ມັນເພ ເຮົາເຂົ້າມາທາງຮ້ານເນາະ ເພິ່ນກໍອັນຖັກໃຫ້ ແບບທາງຮ້ານເພິ່ນກໍດູແລດີຫັ້ນນະ ແບບມາຈັດຊົງກໍສະບາຍ ອັນນີ້ມັນເຂົ້າກັບໜ້າຕາເຮົາອີກ ອັນນີ້ນະ. ໂດຍ ສຳລັບທ່ານໃດທີ່ສົນໃຈເນາະ ບໍ່ວ່າຈະຢູ່ນະຄອນຫຼວງວຽງຈັນ ຫຼື ຕ່າງແຂວງ ກໍສາມາດເຮັດໄດ້ ພຽງແຕ່ໂທເຂົ້າມາປຶກສາວິທີການໃຊ້ທີ່ເໝາະສົມກັບທ່ານ.